ເທັກນິກການຕັ້ງລາຄາ ຕ້ອງບອກເລີຍວ່າເນາະ ວິດີໂອນີ້ສຳລັບຄົນທີ່ເປັນພໍ່ຄ້າກັບແມ່ຄ້າເນາະ. ເຊິ່ງໃນວິດີໂອນີ້ເຮົາຈະມາເວົ້າກ່ຽວກັບເທັກນິກການຕັ້ງລາຄາ. ໃນການຕັ້ງລາຄານີ້ ກ່ອນຂ້ອຍຊິຖາມວ່າເລື່ອງການຕັ້ງລາຄາເນາະ ຂ້ອຍມີຄຳຖາມໜຶ່ງຢາກຈະມາຖາມທຸກຄົນເລີຍ ສຳລັບຄົນທີ່ເປັນພໍ່ຄ້າແມ່ຄ້າອອນລາຍເນາະ ຫຼືຂາຍທົ່ວໄປນັ້ນແຫຼະ. ຂ້ອຍຊິຖາມວ່າ ລະຫວ່າງຂາຍສິນຄ້າຖືກກັບສິນຄ້າແພງ ຂາຍໄດ້ງ່າຍກວ່າກັນ? ອັນໃດຂາຍດີກວ່າກັນ? ແນ່ນອນລະ ຄຳຕອບຂອງບາງຄົນອາດຈະບອກວ່າລາຄາຖືກເນາະ ບາງຄົນອາດຈະບອກວ່າລາຄາແພງ. ແຕ່ໃນຄຳຕອບຂອງຂ້ອຍເນາະ ກໍຄື ຂາຍສິນຄ້າທີ່ລາຄາແພງຈະໄດ້ຂາຍງ່າຍກວ່າ. ເປັນຫຍັງຈຶ່ງໄດ້ຂາຍງ່າຍກວ່າ? ເພາະວ່າຖ້າເຮົາຂາຍສິນຄ້າທີ່ລາຄາແພງນະ ເຮົາບໍ່ໄດ້ຂາຍແຄ່ສິນຄ້າເນາະ ເຮົາຂາຍບວກບໍລິການເນາະ ຄືວ່າ after service. ແຕ່ຖ້າເຈົ້າຂາຍຖືກລະ ເຈົ້າຊິເອົາງົບຢູ່ໃສເນາະ ໄປບໍລິການຫຼັງການຂາຍ? ແນ່ນອນ ການຂາຍສິນຄ້າແພງເນາະ ອາດຈະໄດ້ຂາຍຍາກກວ່າສິນຄ້າຖືກ. ແຕ່ຖ້າເຈົ້າໄດ້ຂາຍໃຫ້ໜຶ່ງຄົນແລ້ວເນາະ ເຈົ້າຈະໄດ້ລູກຄ້າປະຈຳ ເຈົ້າຈະໄດ້ລູກຄ້າປະຈຳ ຈະໄດ້ລູກຄ້າໃໝ່ເຂົ້າມາເພີ່ມເລື້ອຍໆ. ແຕ່ກົງກັນຂ້າມ ຖ້າເຈົ້າຂາຍສິນຄ້າທີ່ລາຄາຖືກລະ ເຈົ້າຊິໄດ້ຂາຍແຄ່ຄັ້ງດຽວ ໄດ້ຂາຍແຄ່ຄັ້ງດຽວນະ. ເພາະວ່າສິນຄ້າໃນລາຄານີ້ເນາະ ຄົນທີ່ຊື້ສິນຄ້າລາຄາຖືກນະ ເຂົາກໍຈະໄປຫາລາຄາທີ່ມັນຖືກກວ່າອີກ. ສຸດທ້າຍເນາະ ຄົນຂາຍນີ້ຕາຍ. ແຕ່ສຳລັບຄົນທີ່ຂາຍລາຄາແພງ ມັນມີ after service ເນາະ. ບາງຄົນຈະບອກສິນຄ້າມັນແພງ ແຕ່ວ່າຫຼັງຈາກທີ່ໄດ້ລອງເປີດໃຈຊື້ແລ້ວ ມັນກໍໄດ້ຮັບປະສົບການທີ່ດີ ໄດ້ຮັບການບໍລິການທີ່ດີ. ຄືຂ້ອຍເນາະ ຂ້ອຍບອກເລີຍວ່າ ເທັກນິກການຕັ້ງລາຄາຂອງຂ້ອຍ ຂ້ອຍຈະຕັ້ງລາຄາແພງໄວ້ກ່ອນ. ບໍ່ວ່າຈະເປັນເລື່ອງຫຍັງກໍຕາມເນາະ ຂ້ອຍຈະຕັ້ງລາຄາແພງໄວ້ກ່ອນ. ເພາະວ່າຫຍັງ? ເພາະເຮົາຕັ້ງແພງແລ້ວປຶບເນາະ ຄັນລູກຄ້າບໍ່ພໍໃຈເຮົາ ເຮົາກໍບໍ່ຕ້ອງເຮັດເນາະ. ລູກຄ້າບໍ່ພໍໃຈຊື້ ເຮົາກໍບໍ່ຕ້ອງຂາຍ ແຄ່ນັ້ນແຫຼະເນາະ. ເຮົາເອົາເວລາທີ່ເຮົາມີນີ້ໄປເຮັດຢ່າງອື່ນດີກວ່າ ທີ່ມີຄົນພ້ອມຈ່າຍໃຫ້ກັບເຮົາ ເຮົາຈະບໍ່ໄດ້ເສຍເວລາ. ແຕ່ກົງກັນຂ້າມ ຖ້າເຮົາຕັ້ງລາຄາຖືກ ເຮົາເຮັດບາງຢ່າງເນາະ ເຮົາຂາຍບາງຢ່າງອອກໄປ ຢ່າລືມວ່າບໍລິການຫຼັງການຂາຍ after service ນັ້ນແຫຼະ ມັນມີຄ່າໃຊ້ຈ່າຍທີ່ຕ້ອງຈ່າຍ ເຫັນບໍ່? ຖ້າມັນມີບັນຫາລະຂຶ້ນມາ ເຮົາຊິເອົາງົບສ່ວນໃດມາບໍລິຫານ? ສຸດທ້າຍຕາຍນະ ຕາຍນະເນາະ. ແຕ່ຖ້າເຮົາຂາຍແພງນີ້ ເຮົາກໍຍັງມີງົບບາງສ່ວນ. ແຕ່ຖ້າສົມມຸດວ່າສິນຄ້າທີ່ເຮົາຂາຍໄປເນາະ ມັນບໍ່ມີບັນຫາ ຫຼືບໍລິການທີ່ເຮົາໃຫ້ກັບລູກຄ້າໄປເນາະ ມັນເພີເຟັກ ມັນສົມບູນ ສ່ວນທີ່ເຮົາຂາຍແພງເນາະ ເຮົາກໍຄືກຳໄລຂອງເຮົາ. ແຕ່ຖ້າມັນມີບັນຫາກໍຄືເປັນງົບສຳລັບການບໍລິການຫຼັງການຂາຍ. ອັນນີ້ຄືເທັກນິກໃນການຕັ້ງລາຄາຂອງຂ້ອຍ. ຂ້ອຍບໍ່ຮູ້ວ່າສິ່ງທີ່ຂ້ອຍເວົ້າອອກໄປເນາະ ມັນຖືກກັບສິ່ງທີ່ພວກເຈົ້າຢາກຟັງບໍ່? ມັນຖືກກັບສິ່ງທີ່ພວກເຈົ້າຢາກໄດ້ບໍ່? ແຕ່ນີ້ຄືບໍລິການທີ່ຂ້ອຍເຮັດໄດ້ ແລະ ຂ້ອຍກໍໃຊ້ໄດ້ຜົນ. ຄັນທຽບກັບລາຄາທ້ອງຕະຫຼາດ ບໍລິການຂອງຂ້ອຍເນາະ ກໍຄືຈະສູງກວ່າ 20 ຫຼື 30% ບາງລາຍການ 50% ບາງລາຍການເກືອບ 100% ກວ່າທ້ອງຕະຫຼາດເນາະ ເມື່ອທຽບໃສ່ກັບການໃຊ້ບໍລິການຂອງຂ້ອຍ. ແຕ່ທຸກຄົນທີ່ໃຊ້ບໍລິການໄປແລ້ວເນາະ ຈະແຮັບປີ ແຮັບປີທັງຜູ້ຂາຍ ແລະ ກໍແຮັບປີທັງຜູ້ຮັບ. ກໍລອງໄປພິຈາລະນາລອງເບິ່ງເນາະວ່າ ຂາຍສິນຄ້າຖືກກັບສິນຄ້າແພງນີ້ ອັນໃດຊິໄດ້ຂາຍດີກວ່າກັນ.